ສະບາຍດີນັກສຶກສາທຸກຄົນ, ຂໍຕ້ອນຮັບເຂົ້າສູ່ຫ້ອງຮຽນອອນລາຍ ໂມດູນການຖ່າຍພາບນິ່ງ ບົດທີ 3 ເຕັກນິກການຖ່າຍພາບນິ່ງ ຫົວຂໍ້ທີ 4 ມຸມກ້ອງການຖ່າຍພາບນິ່ງ. ນຳສະເໜີໂດຍ ຄູແກ້ວ ມູນມະນີຈັນ ຈາກວິທະຍາໄລເຕັກນິກວິຊາຊີບມິດຕະພາບວຽງຈັນຮາໂນ້ຍ. ຈາກປະສົບການການຖ່າຍພາບທີ່ຜ່ານມາ ເຫັນວ່າການຖ່າຍພາບບໍ່ເປັນພຽງແຕ່ການກົດຊັດເຕີເພື່ອຖ່າຍພາບເທົ່ານັ້ນ, ແຕ່ເຮົາຍັງຕ້ອງເລືອກມຸມພາບໃຫ້ມັນເໝາະສົມກັບສະຖານະການຈິງ ເພື່ອໃຫ້ພາບສື່ຄວາມໝາຍ, ຖ່າຍທອດອາລົມໄດ້ຢ່າງຖືກຕ້ອງ. ປັດໄຈທີ່ເຮັດໃຫ້ມຸມພາບມີການປ່ຽນແປງມີຢູ່ຫ້າປັດໄຈ ດັ່ງນີ້. ຂໍ້ທີ 4.1 ມຸມຕ່າງທີ່ເກີດຈາກການວາງຕຳແໜ່ງຂອງກ້ອງ. ວາງຕຳແໜ່ງກ້ອງໄວ້ສູງໄວ້ຕ່ຳ ເຮັດໃຫ້ມຸມພາບມີການປ່ຽນແປງ. ຕົວຢ່າງ 4.1.1 ມຸມຕານົກ ຫຼື Bird Eye View. ມຸມນີ້ຫຼັກການຖ່າຍກໍຄື ວາງກ້ອງໄວ້ທີ່ສູງ ແລ້ວຖ່າຍລົງມາທີ່ຕ່ຳ, ຖ່າຍລົງມາໃນມຸມໃກ້ຄຽງກັບ90 ອົງສາ, ຖ່າຍສັກລົງມາເລີຍເນາະ. ມຸມນີ້ມີຈຸດເດັ່ນກໍຄື ນຳສະເໜີພາບລວມໄດ້ດີເນາະ. ເຮົາມາຕໍ່ຂໍ້ທີ 4.1.2 ມຸມຖ່າຍຈາກທີ່ສູງ ຫຼື Aerial View. ຫຼັກການຖ່າຍພາບຂອງມຸມນີ້ຈະຄ້າຍໆຄືກັບມຸມຕານົກ, ຕ່າງແຕ່ວ່າເຮົາຈະບໍ່ຖ່າຍສັກລົງ90 ອົງສາ, ເຮົາຈະຖ່າຍສະຫຼຽງໃກ້ຄຽງກັບ45 ອົງສາ, ລາວໆປະມານ30 ຫາ 60 ອົງສາ. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີພາບລວມຄ້າຍຄືກັບມຸມຕານົກ, ຕ່າງແຕ່ວ່າມັນຈະເປັນທຳມະຊາດຂຶ້ນ. ເຮົາມາຕໍ່ຂໍ້ທີ 4.1.3 ມຸມສູງ ຫຼື ມຸມ High Angle View. ຫຼັກການຖ່າຍມຸມນີ້ແມ່ນວາງຕຳແໜ່ງກ້ອງໄວ້ສູງກວ່າຫົວຕົວແບບ ແລ້ວຖ່າຍອຽງລົງມາ. ຈຸດເດັ່ນຂອງມຸມນີ້ແມ່ນເນັ້ນໃຫ້ເກີດຄວາມສົນໃຈໃນພາກສ່ວນເທິງຂອງພາບ, ເຮັດໃຫ້ຕົວແບບມີຄວາມຜອມບາງລົງ ຫຼືວ່າຈ່ອຍລົງນັ້ນເອງ. ເຮົາມາຕໍ່ຂໍ້ທີ 4.1.4 ມຸມລະດັບສາຍຕາ ຫຼືວ່າມຸມ Eye Level View. ຫຼັກການຖ່າຍຂອງມຸມນີ້ແມ່ນວາງກ້ອງຢູ່ທີ່ລະດັບສາຍຕາຂອງຕົວແບບ ຫຼືຢູ່ຊ່ວງລະຫວ່າງໜ້າຜາກຫາປາຍຄາງຕົວແບບ, ບໍ່ໃຫ້ຫຼຸດອອກຈາກນີ້ຈະດີທີ່ສຸດ. ຈຸດເດັ່ນຂອງມຸມນີ້ແມ່ນໃຫ້ມຸມມອງທີ່ເປັນທຳມະຊາດ ແລະ ເປັນທາງການ, ໃຊ້ໄດ້ດີກັບຫຼາຍໆສະຖານະການ. ເຮົາມາຕໍ່ຂໍ້ທີ 4.1.5 ມຸມຕ່ຳ ຫຼືວ່າມຸມ Low Angle View. ມຸມນີ້ຫຼັກການຖ່າຍກໍຄື ວາງຕຳແໜ່ງກ້ອງໄວ້ລະຫວ່າງຫົວເຂົ່າຈົນເຖິງບ່າໄຫຼ່. ຈຸດເດັ່ນຂອງມຸມນີ້ແມ່ນເຮັດໃຫ້ຕົວແບບນີ້ເບິ່ງສູງຂຶ້ນ, ສະແດງເຖິງຄວາມມີອຳນາດ ແລະ ຄວາມກ້າຫານຂອງຕົວແບບ. ເຮົາມາຕໍ່ຂໍ້ທີ 4.1.6 ມຸມຕານອນ ຫຼື ມຸມ Warm Eye View. ຫຼັກການຖ່າຍພາບຂອງມຸມນີ້ແມ່ນ ເຮົາຈະວາງກ້ອງໄວ້ຕິດກັບພື້ນໃຫ້ຫຼາຍທີ່ສຸດ ແລ້ວເງີຍກ້ອງຂຶ້ນຖ່າຍ. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີຄວາມໃຫຍ່ໂຕຂອງສະຖານທີ່ ຫຼື ເນັ້ນຈຸດເດັ່ນໃນສ່ວນລຸ່ມຂອງພາບໃຫ້ພົ້ນເດັ່ນຂຶ້ນ. ບັດນີ້ເຮົາມາເຂົ້າຂໍ້ທີ 4.2 ມຸມຕ່າງທີ່ເກີດຈາກເລນ. ຄືດັ່ງທີ່ເຮົາໄດ້ຮູ້ກັນແລ້ວວ່າ ເລນມີຫຼາຍປະເພດ, ຫຼາຍໄລຍະ, ເຊິ່ງເລນເຫຼົ່ານັ້ນຈະໃຫ້ມຸມມອງທີ່ແຕກຕ່າງກັນອອກໄປ. ຕົວຢ່າງ 4.2.1 ມຸມກວ້າງ ຫຼື Wide Angle View. ມຸມນີ້ຫຼັກການຖ່າຍກໍຄືໃຊ້ເລນວາຍໃນການຖ່າຍ, ເຊິ່ງເລນນີ້ຈະມີໄລຍະຕັ້ງແຕ່24 ຫາ 35 ມິລລີແມັດ. ເຮົາຈະທຽບໃສ່ກ້ອງຟູເຟຣມເປັນຫຼັກ. ຈຸດເດັ່ນຂອງມຸມນີ້ແມ່ນໄດ້ມຸມທີ່ກວ້າງ, ແຕ່ຍັງຮັກສາບໍ່ເຮັດໃຫ້ພາບມີບິດບ້ຽວຈົນເກີນໄປ ຈົນເຮົາສັງເກດໄດ້. ແລະ ຈຸດເດັ່ນອັນທີສອງກໍຄື ເຮັດໃຫ້ຕົວແບບກັບພື້ນຫຼັງ ຫຼືວ່າແບັກກຣາວມີຄວາມຫ່າງກັນຫຼາຍຂຶ້ນ. ຕໍ່ໄປ ຂໍ້ທີ 4.2.2 ມຸມກວ້າງຫຼາຍ ຫຼືວ່າມຸມ Ultra Wide Angle View. ຫຼັກການຖ່າຍມຸມນີ້ຄືເຮົາຕ້ອງໄດ້ໃຊ້ເລນ Ultra Wide ໃນການຖ່າຍ, ເຊິ່ງໄລຍະເລນຈະຢູ່ຊ່ວງໄລຍະຕັ້ງແຕ່14 ເຖິງ 24 ມິລລີແມັດ. ຈຸດເດັ່ນຂອງມຸມນີ້ແມ່ນເຮົາຈະເນັ້ນຖ່າຍໃນທີ່ແຄບໃຫ້ເບິ່ງກວ້າງຂຶ້ນ, ແຕ່ວ່າພາບທີ່ໄດ້ກໍຄືມັນຈະມີຄວາມກົ່ງເລັກນ້ອຍ. ຕໍ່ໄປ ຂໍ້ທີ 4.2.3 ມຸມຕາປາ ຫຼືວ່າ Fish Eye View. ຫຼັກການຖ່າຍມຸມນີ້ແມ່ນໃຊ້ເລນຕາປາໃນການຖ່າຍ. ຈຸດເດັ່ນຂອງມຸມນີ້ແມ່ນຕ້ອງການຖ່າຍພາບໃຫ້ໄດ້ມຸມກວ້າງຫຼາຍ, ອາດຈະກວ້າງກວ່າ 180 ອົງສາ, ແຕ່ວ່າພາບທີ່ໄດ້ມາມັນກໍຈະມີຄວາມບິດບ້ຽວຫຼາຍເຊັ່ນກັນ. ຕໍ່ໄປ 4.2.4 ມຸມຂະຫຍາຍ ຫຼືວ່າ ມາໂຄຣວິວ. ຫຼັກການຖ່າຍມຸມນີ້ກໍຄືເຮົາຕ້ອງໄດ້ໃຊ້ເລນມາໂຄຣໃນການຖ່າຍ. ຈຸດເດັ່ນຂອງມຸມນີ້ແມ່ນເຮົາສາມາດຖ່າຍສັດໂຕນ້ອຍໆ ຫຼືວ່າວັດຖຸສິ່ງຂອງນ້ອຍໆ ຂະຫຍາຍຂຶ້ນມາໃຫ້ເຫັນລາຍລະອຽດຢ່າງຄົບຖ້ວນ ແລະ ເປັນມຸມມອງທີ່ແປກຕາ. ບັດນີ້ເຮົາມາຕໍ່ຂໍ້ທີ 4.3 ມຸມຕ່າງທີ່ເກີດຈາກໄລຍະຫ່າງລະຫວ່າງເລນຫາຕົວແບບ. ເຮົາຈະຕ້ອງເດີນເຂົ້າໄປໃກ້ຕົວແບບ ຫຼື ຖອຍອອກຈາກຕົວແບບມາເພື່ອຖ່າຍພາບ ຫຼືວ່າເຮົາຈະຕ້ອງໃຊ້ເລນຊູມທົດແທນການຍ່າງເຂົ້າໄປໃກ້ຕົວແບບກໍໄດ້. ຕົວຢ່າງ ຂໍ້ທີ 4.3.1 ມຸມໄກຫຼາຍ ຫຼືວ່າ ຊູເປີລອງວິວ. ຫຼັກການຖ່າຍມຸມນີ້ແມ່ນເຮົາຈະໄດ້ໃຊ້ເລນ 50 ມິນລີແມັດ ເພື່ອໃຫ້ໄດ້ມິຕິພາບທີ່ໃກ້ຄຽງກັບສາຍຕາຂອງມະນຸດທີ່ສຸດ. ແລ້ວເຮົາຈະຖອຍອອກຈາກຕົວແບບອອກມາໄກໆ. ຈຸດເດັ່ນຂອງມຸມນີ້ແມ່ນເນັ້ນຖ່າຍວິວທິວທັດ ຫຼື ພາບລວມຂອງອາຄານສະຖານທີ່ ໃຫ້ໄດ້ມຸມມອງທີ່ເປັນທຳມະຊາດຄືກັບຕາເຮົາເຫັນ. ຕໍ່ໄປ ຂໍ້ທີ 4.3.2 ມຸມໄກ ຫຼື ລອງວິວ. ຫຼັກການຖ່າຍມຸມນີ້ກໍຄ້າຍໆຄືກັບມຸມໄກຫຼາຍ, ແຕ່ເວລາຖອຍອອກຈາກຕົວແບບ ເຮົາຈະຖອຍອອກພໍປະມານ ຄືກັບຕົວຢ່າງທີ່ເອົາຂຶ້ນໃຫ້ຢູ່ນີ້ເນາະ. ຈຸດເດັ່ນຂອງມຸມນີ້ແມ່ນເນັ້ນນຳສະເໜີທັງຕົວແບບ ແລະກະພື້ນຫຼັງນຳໃຫ້ມີຈຸດເດັ່ນພໍໆກັນ. ເຮົາມາຕໍ່ຂໍ້ທີ 4.3.3 ມຸມຖ່າຍພາບຕໍ່ເນື່ອງ ເລີ່ມຕັ້ງແຕ່ຟູຊັອດຈົນໄປເຖິງເອັກສະຕຣີມໂຄລສອັບ. ເຊິ່ງມຸມເຫຼົ່ານີ້ມີຈຸດເດັ່ນກໍຄືການໂພສທ່າທາງ, ການສະແດງອາລົມ, ການນຳສະເໜີລາຍລະອຽດທີ່ສຳຄັນ, ເຊິ່ງເລີ່ມຕັ້ງແຕ່ມຸມກວ້າງຈົນໄປເຖິງມຸມແຄບ. ອ້າງອີງຈາກຮ່າງກາຍຂອງຄົນເຮົານີ້ເນາະ, ຕົວຢ່າງ ຟູຊັອດ ແມ່ນເຫັນໝົດທັງໂຕຂອງຄົນເລີຍເນາະ ແລະ ຕໍ່ໄປແຄບເຂົ້າອີກກໍຈະເປັນມີດຽມລອງຊັອດ, ແຄບເຂົ້າໄປອີກກໍຈະເປັນມີດຽມຊັອດ, ແຄບເຂົ້າໄປອີກກໍຈະເປັນມີດຽມໂຄລສອັບ, ແຄບເຂົ້າໄປອີກກໍຈະເປັນໂຄລສອັບ ແລະ ແຄບທີ່ສຸດກໍຈະເປັນເອັກສະຕຣີມໂຄລສອັບ. ບັດນີ້ເຮົາມາເຂົ້າຂໍ້ທີ 4.4 ມຸມຕ່າງທີ່ເກີດຈາກນຳທ່ຽງຂອງກ້ອງ. ແນ່ນອນແລ້ວວ່າ ການຈັບຖືກ້ອງຂອງເຮົາກໍມີສ່ວນເຮັດໃຫ້ມຸມພາບມີການປ່ຽນແປງ. ຕົວຢ່າງ ຂໍ້ທີ 4.4.1 ມຸມກ້ອງນຳທ່ຽງ. ຫຼັກການຖ່າຍມຸມນີ້ແມ່ນ ເວລາຖ່າຍພາບເຮົາຈະພະຍາຍາມເຮັດໃຫ້ມຸມກ້ອງຂອງເຮົາຕັ້ງສາກກັບແນວດິ່ງຢູ່ສະເໝີ. ຈຸດເດັ່ນຂອງມຸມນີ້ແມ່ນໄດ້ມຸມມອງທີ່ເປັນທຳມະຊາດ ແລະ ເປັນມຸມທີ່ເຮົາໃຊ້ກັນຫຼາຍທີ່ສຸດໃນປັດຈຸບັນ. ຕໍ່ໄປ ຂໍ້ທີ 4.4.2 ມຸມອຽງ ຫຼືວ່າ ດັດຈ໌ແອງເກີນວິວ. ຫຼັກການຖ່າຍມຸມນີ້ແມ່ນ ເວລາເຮົາຈັບກ້ອງຖ່າຍ ເຮົາຈະອຽງກ້ອງຢູ່ປະມານ 10 ຫາ 40 ອົງສາໃນການຖ່າຍ. ຫຼືເຮົາຖ່າຍພາບໄປແລ້ວ ແຕ່ວ່າເຮົານຳພາບນັ້ນມາຄຣອບໃຫ້ອຽງຕາມຫຼັງກໍໄດ້. ຈຸດເດັ່ນຂອງມຸມນີ້ແມ່ນນຳສະເໜີມຸມທີ່ແຕກຕ່າງ, ແປກຕາ ແລະ ມີລັກສະນະແນວຄິດສ້າງສັນ. ຕໍ່ໄປ ຂໍ້ທີ 4.4.3 ມຸມທະແຍງ ຫຼື ໄດອາໂກນອລ ຄອມໂພຊິຊັນ. ຫຼັກການຖ່າຍມຸມນີ້ແມ່ນເຮົາອຽງກ້ອງ 45 ອົງສາໃນການຖ່າຍ. ຈຸດເດັ່ນຂອງມຸມນີ້ມັນກໍຈະຄືກັບຈຸດເດັ່ນຂອງມຸມອຽງເມື່ອກີ້ນີ້. ບັດນີ້ເຮົາມາຕໍ່ຂໍ້ທີ 4.5 ຂໍ້ຈຳກັດທາງດ້ານອັດຕາສ່ວນຂອງຮູບພາບ. ອັດຕາສ່ວນເຫຼົ່ານີ້ມີຜົນຈຳກັດໃນການສະແດງມຸມມອງພາບຂອງຮູບພາບໃນໂຕ, ເຊັ່ນວ່າ ຖ້າເຮົາເລືອກໃຊ້ອັດຕາສ່ວນ 4 ຕໍ່ 3 ກໍຈະເຮັດໃຫ້ຮູບພາບຂອງເຮົາມີລັກສະນະເປັນມຸມກວ້າງ. ແຕ່ຖ້າເຮົາໄປເລືອກໃຊ້ອັດຕາສ່ວນ 1 ຕໍ່ 1 ກໍຈະເຮັດໃຫ້ມຸມພາບຂອງເຮົາມີລັກສະນະເປັນມຸມແຄບ. ເມື່ອເຮົານຳອັດຕາສ່ວນນີ້ໄປຖ່າຍພາບຕົວຈິງ, ເຊັ່ນວ່າ ເຮົາໃຊ້ອັດຕາສ່ວນ 9 ຕໍ່ 16 ກະເໝາະກ່ຽວກັບການໄປຖ່າຍຮູບຄົນແນວຕັ້ງ. ແລ້ວຖ້າເຮົາປ່ຽນມາເປັນ 16 ຕໍ່ 9 ຈາກທີ່ເຮົາໂຟກັສແຕ່ບຸກຄົນ, ມັນກະຈະເຫັນພາບພື້ນຫຼັງໄປນຳ ຫຼືວ່າເຫັນແບັກກຣາວໄດ້ຫຼາຍຂຶ້ນ, ກາຍເປັນມຸມກວ້າງນັ້ນເອງ. ສະຫຼຸບ ສິ່ງທີ່ເຮັດໃຫ້ມຸມພາບມີການປ່ຽນແປງ ທີ່ຄູໄດ້ນຳມາສະເໜີມື້ນີ້ ປະກອບມີຢູ່ຫ້າປັດໄຈຄື ໜຶ່ງ ມຸມຕ່າງທີ່ເກີດຈາກການວາງຕຳແໜ່ງຂອງກ້ອງ. ສອງ ມຸມຕ່າງທີ່ເກີດຈາກເລນ. ສາມ ມຸມຕ່າງທີ່ເກີດຈາກໄລຍະຫ່າງລະຫວ່າງເລນຫາຕົວແບບ. ສີ່ ມຸມຕ່າງທີ່ເກີດຈາກນຳທ່ຽງຂອງກ້ອງ. ຫ້າ ມຸມຕ່າງທີ່ເກີດຈາກຂໍ້ຈຳກັດທາງດ້ານອັດຕາສ່ວນຂອງຮູບພາບ. ເມື່ອເຮົານຳເອົາປັດໄຈເຫຼົ່ານີ້ມາປະສົມກັນ ກໍຈະໄດ້ໜຶ່ງມຸມ ເຊິ່ງປະກອບຢູ່ໃນໜຶ່ງພາບ. ປຽບເໝືອນເຮົາເອົາແມ່ສີມາປະສົມກັນແລ້ວໄດ້ຫຼາຍໆສີ. ມຸມພາບນີ້ກໍເຊັ່ນດຽວກັນ, ເມື່ອເຮົານຳເອົາປັດໄຈເຫຼົ່ານີ້ມາປະສົມກັນແລ້ວ ກໍຈະໄດ້ມຸມມອງທີ່ແຕກຕ່າງຫຼາຍໆມຸມມອງ. ສິ່ງສຳຄັນທີ່ສຸດແມ່ນ ເຮົາຈະເລືອກເອົາມຸມມອງເຫຼົ່ານີ້ໄປໃຊ້ກັບສະຖານະການຈິງແນວໃດໃຫ້ມັນເໝາະສົມ ແລະ ໃຫ້ມັນສື່ໄດ້ເຖິງຄວາມໝາຍທີ່ຊັດເຈນ, ຖ່າຍທອດອາລົມໄດ້ຢ່າງຊັດເຈນ. ຫວັງວ່າການນຳສະເໜີບົດຮຽນໃນມື້ນີ້ຈະເປັນປະໂຫຍດຕໍ່ການຖ່າຍພາບໃນຊີວິດປະຈຳວັນ ແລະ ການຖ່າຍພາບເພື່ອອາຊີບຂອງຜູ້ຮຽນທຸກຄົນ. ພົບກັນໃໝ່ໃນຫ້ອງຮຽນພາກປະຕິບັດ ແລະ ຫ້ອງຮຽນອອນລາຍໃນຄັ້ງຖັດໄປ. ສຳລັບມື້ນີ້ ຂໍຂອບໃຈ.